ສະບາຍດີ, ເຮົາມາເບິ່ງວ່າເປັນຫຍັງເຮົາຕ້ອງຕີລາຍຊື່ກ່ອນເມື່ອເຂົ້າມາໜ້າທີສອງ. ເມື່ອທ່ານຕີແລ້ວໃຫ້ທຳການບັນທຶກ. ເມື່ອທ່ານບັນທຶກແລ້ວ, ເມື່ອທ່ານເຂົ້າໄປເຮັດແບບທົດສອບກໍຕາມ ຫຼື ອ່ານພື້ນຖານກໍຕາມ, ເມື່ອທ່ານອ່ານຄົບແລ້ວ, ຊື່ທີ່ທ່ານຕີເຂົ້ານີ້ຈະສົ່ງມາຍັງໂຮງຮຽນພ້ອມຄະແນນນັ້ນເອງ, ລວມທັງແບບທົດສອບກໍຈະມີຊື່ຂອງທ່ານມາ. ໄປເບິ່ງຕົວຢ່າງນຳກັນວ່າເປັນຈັ່ງໃດ. ເມື່ອທຳການຕີຊື່ມາແລ້ວ ແລະ ທ່ານອ່ານຄົບແລ້ວ, ນີ້ຄືຕົວຢ່າງ, ຈະມີວັນທີ ເດືອນ ເວລາ, ຊື່ທ່ານ, ພ້ອມທີ່ທ່ານຈື່ໄດ້ເທົ່າໃດ ແລະ ທ່ານຈື່ບໍ່ໄດ້ເທົ່າໃດ, ສົ່ງມາຍັງໂຮງຮຽນເພື່ອໃຫ້ເຮົາກວດສອບວ່າທ່ານຍັງຈື່ບໍ່ໄດ້ຈັກຂໍ້. ອັນນີ້ຄືພື້ນຖານ. ຄືກັນ ເມື່ອທ່ານເຮັດແບບທົດສອບຜ່ານແລ້ວ, ຊື່ຂອງທ່ານ, ເວລາຂອງທ່ານ, ຊື່ຂອງທ່ານນີ້ ພ້ອມກັບເວລາ, ວັນທີ, ຄະແນນ, ຫ້ອງຂອງທ່ານໃນການເຮັດແບບທົດສອບຜ່ານ, ກໍຈະສົ່ງມາຍັງໂຮງຮຽນເພື່ອໃຫ້ທາງໂຮງຮຽນກວດສອບເບິ່ງວ່າທ່ານມີຄວາມຈື່ສ່ຳໃດ. ຖ້າທ່ານບໍ່ຕີຊື່ເລີຍ, ກໍຈະບໍ່ມີລາຍຊື່ອອກມາໃຫ້ເຮົາເຊັ່ນນີ້, ຈະບໍ່ມີລາຍຊື່, ເຮົາບໍ່ສາມາດຮູ້ໄດ້ເລີຍວ່າທ່ານເປັນໃຜ ແລະ ໄດ້ເຮັດຢູ່ບໍ່. ຈຳເປັນຈະຕ້ອງຕີລາຍຊື່ ແລະ ຕີພຽງແຕ່ຄັ້ງດຽວ. ທ່ານສາມາດອ່ານທັງພື້ນຖານ ແລະ ເຮັດແບບທົດສອບໄດ້ເລີຍ. ສຳລັບຄລິບນີ້ກໍຂໍຂອບໃຈ.